ບເລີຍ. ນີ້ ໃສ່ເຄື່ອງປຸງມັນບາດນີ້ນະ. ບຸໃສ່ບາດດຽວຫວາ? ເຜັດ ຖອກໂຈໃສ່ໄດ້ ແລ້ວກໍຄົນຄືກັນ. ບໍ່ ບໍ່ເຮັດຫວາ? ຄົນຢູ່ ແຕ່ຄົນບໍ່ຄືກັນ. ຄືກັນແຕ່ຄົດກົ້ນ. ແຕ່ ໂອ້ຍ ນ້ຳລາຍແຕກເດ້. ແຕ່ວ່າ ປ້າ ນ້ຳຊຸບລະມັນດີເນາະ. ໃສ່ເຂົ້າໄປ ໃສ່ເຂົ້າໄປ. ໂອ້ຍ ເຂົ້າຄົວມາ ຫັກເດ້. ໂອ້ ເອົາໜ້າເຂົ້າຄົວເດນີ້ ຍິບເລີຍເຕ້. ໃສ່ເຂົ້າໄປ ປ້າໂທ້ ໂອ້ຍ ຍັງບໍ່ແຊບ ລະວັງເຄັມເດີ. ໃສ່ຫຼາຍນົວຫຼາຍກວ່າອັນນີ້ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ເຂົ້າຄົວໄດ້ໄປໃສ່ ຫາອີກແລ້ວ ພາໄປໃສ່ ໃສ່ນຳຫຼັງ. ມີແຕ່ເຄື່ອງນະ ບໍ່ເຫັນເອົາເຖົ້າລະ. ວ້າ ມວຍນ້ຳມາລະ ເບິ່ງໄປ ປ້າ ນ້ຳລາຍແຕກເດ້. ເກືອບເບິດ ເມັດກອງເລີຍວ່າ. ຕາຍ ແຊບແທ້ ສູດບ້ານເຈົ້າແນວນີ້ເນາະ. ແຊບເນາະ ເຮັດໃຫ້ມັນແຊບ ແຊບ. ສູດບ້ານຂ້ອຍລະໃສ່ແຕ່ຜັກຫອມ ຜັກແຫ້ມ ເກືອ ແປ້ງນົວ ແລ້ວກໍກິນເລີຍ. ເດ້ ເດ້ ຫອມບາດນີ້ນະ. ວ້າວ ເຫັນເຖົ້າແລ້ວບາດນີ້ ແມ່ສວຍ. ຫອມຫ່ວຍໆແລ້ວບາດນີ້ນະ. ຂັ້ນຕອນໃສ່ຜັກນີ້ບໍ່ຕ້ອງຄົນຫຼາຍໃຊ່ໄໝ?